ປູເປົາໂຕໜຶ່ງ ນົກກະດູກໂຕໜຶ່ງ ແລ້ວກະກະເລັນໂຕໜຶ່ງ. ກະຮອກຮ້ອງໝໍບໍ່ເຫັນເຂົ້າ. ນົກ ເກາະລັງຮຽບຮ້ອຍເລີຍ ຄືເກາະລັກສະນະນີ້ ແລ້ວມັນກະຢັນນ້ຳ ເອີ້ນວ່າເຫຍື່ອລອຍ. ໄດ້ຮຽບຮ້ອຍແລ້ວພີ່ນ້ອງເອີຍ ກົບແມ່ກັບກົບຜູ້ ໂຕໃຫຍ່ແຮງເລີຍ. ໂອ້ ພີ້ ຍິງຊອດເລີຍ. ຍິງປາກົດ. ກົບຮ້ອງອີກແລ້ວ ກົບ ບໍ່ໄດ້ຂຶ້ນໄປອີກ. ເປັນໃດ ເຫັນສົ່ງຂ່າວມາ ຍິງຫຍັງ? ຍິງເຫຍື່ອງ. ຄິດວ່າໝູປ່າບໍ່ແມ່ນບໍ່? ບໍ່ແມ່ນ ເບິ່ງນະ ໄຟສາຍມັນແຮງ ໄຟສາຍກະເປີດແຮງ ເຫັນເປັນໂຕເລີຍ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມແລງ. ຕອນນີ້ພໍດີ 3 ໂມງເລີຍ ກະຊິໄປຜຶກຢູ່ກົກໝາກໄຮບ່ອນທາງຂຶ້ນ ທາງຂຶ້ນໄປນ້ຳຕົກ ໄປຕາດພຸ້ນແຫຼະ. ມອງເຫັນກະຮອກໝໍມື້ເຊົ້ານີ້ ລອງເບິ່ງຕອນແລງມັນຊິເຂົ້າຫຼືບໍ່ເຂົ້ານະ. ເພາະວ່າມື້ເຊົ້ານີ້ນັ້ນ ເຮົາບໍ່ຄິດວ່າມັນສຸກແລ້ວ ເບິ່ງຍັງເຫຼືອງໆຢູ່ ແຕ່ວ່າເປັນໝາກໄຮໃຫຍ່ ວ່າແລ້ວມັນເຂົ້າທາງກະຮອກນ້ອຍ ແລ້ວກະໄກ່ປ່ານຳ ມີກະຮອກໝໍນຳ. ເອົາ ຈະໄດ້ກະໄປລອງໄປລຸ້ນຕອນແລງ ບໍ່ຮຽງໄປຄົນດຽວວ່າຊິໝານຫຼືບໍ່ໝານພີ່ນ້ອງ ຕິດຕາມເບິ່ງນຳກັນ. ໄປທາງນີ້ ຊຶ່ງນີ້ແຫຼະ. ໄກ່ຂັນເບິດມື້ແຖວນີ້. ຕອນນີ້ບ່າວພາງກະໄປແລ້ວ ຕອນນີ້ໜ້າຈະເຖິງກົກໄຮແລ້ວ ບ່າວພາງກັບພັນໄມ້. ສຽງນົກແຊວໆ. ກະຮອກໝໍ ກະຮອກໝໍ ໄປແລ້ວ ກະຮອກໝໍໄປແລ້ວ. ໂອ້ຍ ໂອ້ ບໍ່ທັນເຫັນ. ໂອ້ ເສຍດາຍເດ້. ພີ່ນ້ອງທ່ານເຫັນບໍ່ ກະຮອກໝໍນະ? ປາດ ໂຕບັກໃຫຍ່ອີ່ຫຼີ. ນີ້ ຫາຫຼຸມ ຫຼຸມມັນຢູ່ນີ້ ກະໂດດໄປພຸ້ນແລ້ວ ລົງດິນເລີຍ. ໂອ້ ຄິດວ່າບໍ່ເຫັນ ຢອກມາແຕ່ພຸ້ນ ຮອດພີ້ຂ້ອຍຍັງດັງ ທີ່ຈິງມາຢູ່ພຸ້ມນີ້. ໂອ້ຍ ກະຮອກໝໍ ມື້ກີ້ນີ້ຂຶ້ນມາກະພໍ້ໄກ່ຜູ້ໂຕໜຶ່ງ ແລ້ວກະນົກກົດໂຕໜຶ່ງ. ພໍເສຍດາຍກະຮອກໝໍ ນີ້ກົກໄຮ ດັກນີ້ແຫຼະມື້ແລງນີ້. ຕອນນີ້ເຮັດບ່ອນດັກຮຽບຮ້ອຍແລ້ວ ຄັກເລີຍເວີຍ ຕຶບຢູ່. ຄິດວ່າມັນໜ້າຈະບໍ່ເຫັນດອກ ຕາມເບິ່ງ ລີ້ຢູ່ຄັກແລ້ວ ແລະຢູ່ບ່ອນສູງບ່ອນນີ້ນະ. ໂອ້ຍ ເສຍດາຍ ພໍ້ກະຮອກໝໍສອງເທື່ອແລ້ວກຸ້ງ. ແນມມື້ວານນີ້ຄືວ່າມັນຍັງເຫຼືອງ ທີ່ຈິງມັນສຸກແລ້ວ ນົກກະເຂົ້າຢູ່ ຫວ່າງຂຶ້ນມາກີ້ນີ້ ຫວ່າງເຫັນກະຮອກໝໍນະ. ຂົ້າແຕ່ນົກເປົາໂຕດຽວ ຍັງບໍ່ທັນຊ້ຳ. ນົກເປົາໂຕໜຶ່ງ ນົກກະດູກໂຕໜຶ່ງ ແລ້ວກະກະເລັນໂຕໜຶ່ງ. ກະຮອກຮ້ອງໝໍບໍ່ເຫັນເຂົ້າ. ນົກມັນເຂົ້າບໍ່ຫຼາຍ ນົກນະ. ກະຮອກຖ້າມັນເຂົ້າ ເຂົ້າຄ່ຳກະຍິງບໍ່ທັນ. ຕອນເຊົ້າກະເຂົ້າແຕ່ເດິກ ກົກໄຮນີ້ນະ. ໝາກໄຮບໍ່ທັນສຸກປານໃດ ມັນຫາກະເຫຼືອງໆ ສັດເລີຍເຂົ້າບໍ່ຫຼາຍ. ກະຮອກເຂົ້າໂຕດຽວ ເຂົ້າທາງພຸ້ນ. ຕອນນີ້ຍິງຖືກຕົກຮຽບຮ້ອຍແລ້ວ. ສ່ວນກະຮອກໂຕຢູ່ນີ້ນະ ຈະໄປທາງໃດແຫຼະ ບໍ່ເຫັນເຂົ້າເລີຍ. ມັນໜ້າຈະເຫັນຂ້ອຍກ່ອນ. ກະຮອກໝໍ ບໍ່ເຂົ້າເລີຍຕອນແລງ ກະຮອກໝໍນີ້. ມີແຕ່ຖ້າເບິ່ງມື້ອື່ນເຊົ້າແຫຼະ. ຄັນໝາກໄຮນີ້ສຸກນະ ສັດຄືຊິຫຼາຍຢູ່ ນົກ ແລ້ວກະເຫັນກະເຂົ້າ ແຕ່ວ່າບໍ່ທັນສຸກ. ອີກ 3 ມື້ໜ້າຈະສຸກເຕັມຕົ້ນແລ້ວແຫຼະ. ກອງກົກໝາກນະ ມີແນວກິນຢູ່ ໄດ້ຍິນສຽງ ແຕ່ວ່າແນມບໍ່ເຫັນ ມັນຮົກແຮງ. ປ້າ ຍຸງຫຼາຍຢູ່. ເຂົ້າແຕ່ໂຕດຽວ. ໄດ້ຍິງແຕ່ກະຮອກໂຕດຽວແຫຼະ. ບໍ່ມີຫຍັງເຂົ້າເລີຍ. ນົກເປົາກະບໍ່ທັນຍິງ ຕອນມັນເປັນເບັນພຸ້ນ ແລ້ວກະນົກສັງການີ້ ສາລິການີ້ກະບໍ່ຢາກຍິງມັນ. ກະໂດກກະເຂົ້າຢູ່ ແຕ່ວ່າມັນບໍ່ຫຼາຍ ເພາະໝາກໄຮມັນຍັງແຂງຢູ່ ບໍ່ເຫັນຫຼົ່ນຊ້ຳ. ໂອ້ ມາແຕ່ໂຕຜູ້ພ້ອມນີ້ ໂຕບັກໃຫຍ່ເລີຍ ໃຫຍ່ຄັກອີ່ຫຼີ. ໂອ້ຍ ຄິດວ່າເຂົ້າເບິດສອງ ຈັດເບິດສອງເລີຍ. ຢູ່ແຖວໆນີ້ແຫຼະ. ໜ້າຈະເຂົ້ານຳຫຼັງໂຕນີ້ ຍິງໂຕນີ້ ມັນກະໜີໄປ. ໂຕແລກ ໂຕມັນກຳລັງຊິເຂົ້ານະ ຄັນລັດຍິງບາງທີອາດຊິໄດ້ຢູ່ ແຕ່ລໍຈັງຫວະໃຫ້ມັນເຂົ້າກົກໝາກໄຮ ເພາະວ່າເວລາມັນກິນອອກໃໝ່ແລ້ວມັນກະນິ່ງ ບໍ່ໄປໃສ. ຫວ່າງຂຶ້ນມານີ້ ຂ້ອຍຢູ່ແນວນີ້ ມີລົດໄກ ປະມານ 2-3 ແມັດ ແຕ່ຂ້ອຍບໍ່ເຫັນມັນ. ບ່າວຮຽງລົງມາຮອດ ພໍດີປັ່ນເຂົ້າ ກຳລັງປັ່ນເຂົ້າ ບ່າວເດືອນສົ່ງສັນຍານວ່າ ຍິງເນື້ອໃຫຍ່ ໝູປ່າບໍ່ລາວວ່າ ລາວຍິງບໍ່ຕາຍ ລາວກຳລັງນຳໄປລັດນາ. ໂອ້ ເສຍດາຍພີ່ນ້ອງ ປະມານ 80-90 ໂລພຸ້ນເນາະ. ແລ້ວກະບ່າວຮຽງກະໄດ້ຍິນສຽງກົບ ຫາຍິງກົບກ່ອນ. ຄັນໄດ້ຖືວ່າຮອບນີ້ນະ ທັອບເລີຍເລື່ອງອາຫານ. ຄັນເພິ່ນໄດ້ໝູປ່າ ຢາກຂຶ້ນໄປຢູ່ ແຕ່ວ່າມັນບໍ່ຮູ້ວ່າລາວຢູ່ຈຸດໃດນະ ແຕ່ວ່າລາວຍິງນະເທິງນ້ຳຄຳ. ໄດ້ຮຽບຮ້ອຍແລ້ວພີ່ນ້ອງເອີຍ ກົບແມ່ກັບກົບຜູ້ ໂຕໃຫຍ່ແຮງເລີຍ. ໂອ້ ພີ້ ຍິງຊອດເລີຍ ໂຕຜູ້ໂຕແມ່ ຍິງສີ່ໂຕໄດ້ແຕ່ສອງໂຕ. ຄັນມື້ໝານຫາຍິງກົບກໍໄດ້ ມື້ບໍ່ໝານຫັ້ນນາ ເຮັດຈັ່ງໃດກໍບໍ່ໄດ້. ພໍດີມື້ກີ້ນີ້ລັດແລງຂ້ອຍໄດ້ສອງໂຕ ໄດ້ນົກໂຕໜຶ່ງ ຍິງເອົານົກບັງກັບມາ ນົກເຂົາແມວໂຕໃຫຍ່ ໃຫຍ່ສຸດເລີຍ. ແລ້ວກໍໄດ້ກົບ ຖືວ່າມື້ນີ້ຂ້ອຍໄດ້ສີ່ຢ່າງ ສີ່ໂຕ. ເຕັມເລີຍອາຍະແທ້ອີກ. ຫາສ້າງປະຫວັດສາດກ່ອນ ເບັດດັງດຽວນີ້ໃຫ້ໄດ້ປາໂຕໜຶ່ງ. ເອົາຫຍັງໄປສຽບ? ເອົາຂຽດ. ເອີ ໄດ້ຂຽດແລ້ວເນາະ. ໂດຍ ໂອ້ ຂຽດຫຼາຍ ຫຼາຍເດ້ ຂຽດຕຳຫ້ວຍ. ກົບນະຍິງສີ່ໂຕໄດ້ໂຕດຽວ. ສຽງນົກອົມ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 . ໂອ້ ຍາມມັນອອກເນາະ. ແມ່ນ. ຝົນຕົກ ໄມ້ປາ ເດ້ ພຸ້ນ ໂຕບໍ່ຕາຍໄປຈັກອັນນັ້ນນະ ໂຕຮອງ ຂຶ້ນໄປກໍໄດ້ເດ້. ເມສເຊັນເຈີ ແມ່ນແຕ່ວ່າລຶບເລີຍ ມັນກັນແຊັດແມ່ເຕັມຕິອັນນີ້. ຕະລັງຕິເດ້. I don't know. ຍັງຖ້າຄຳຕອບນຳບ່າວເດືອນ ໃຫ້ໄປຫາມາບໍ່? ຢ່າໄປຮ້ອງຫຼິ້ນໄດ໋ ຈົນຮ້ອງຫຼິ້ນ ມາພີ້ ມາພີ້ ແລ່ນໄປ ຄືຕອນນັ້ນກັບອ້າຍເຕີງນັ້ນ ແລ່ນໄປນີ້ຫານ້ຳຄຳແທ້ໆ ລາວລົງປ່າ ໄປຮັບລາວ ໂອ້ ຈົນໃຈຊິຂາດ ຄິດວ່າລາວໄດ້ຜ່ານ. ປີກາຍນີ້ ຕົວະອີ່ຫຼີອ້າຍເຕີງ. ບໍ່ລົງປ່າ. ເບິ່ງຄົນກໍເປັນຕາ ໂດຍ ຕະຫຼົກແທ້. ສຸດຍອດຕະຫຼົກນະ. ໂອ້ ຄືຂາດງ່າຍແທ້ເຊືອກນີ້. ເບັດຫຼຸດມື ງຽບເປັນສົບອີກແລ້ວ. ໂອ້ ເບັດຫຼຸດມືນີ້ ຄີມກໍບໍ່ໄດ້ມາ ຕາຍເລີຍ. ມາທາງຫຽງເຫັນບໍ່? ໂດຍ. ໂອ້ ມານີ້ກໍດຶງ ຕັດສາຍມັນອອກ ເຂົ້າໃຈບໍ່ໂຕ? ໂອ້ ທາງຫຽງກົດໄວ້ໄດ໋ ມັນບໍ່ປາດ. ມາຕອນຍັງນ້ອຍ ຂຶ້ນມາແຕ່ອາບນ້ຳນະ ຮີດສະປິງສົ່ງເນາະ ມັນໜີບປາຍໂຄຍ ໜັງປາຍໂຄຍມັນໜີບ ໄຫ້ບາດນີ້ ແອດຂຶ້ນມາເຮືອນ ແມ່ວ່າເຮັດແນວໃດວະ ມາເບິ່ງກັນແດ່ວະ ໄປກໍຈັບດຶງອອກເລີຍ ກໍຈະມາໄຫ້ ດິ້ນເອົາແຫຼະ ເລືອດຊະ ເລືອດຊະໄປ. ຈະໄປຜ່າຕັດກໍອາຍເດ້ເນາະ. ເດັກນ້ອຍນະ ພໍດີອາຍຸ 5-6 ປີ. ເອີ ໄຄດອກ. ເມື່ອຍຫຼິ້ນນ້ຳນະ ຂຶ້ນມາກໍນຸ່ງໂສ້ງບຸບບັບຮີດເລີຍນະ ມັນໜີບໂຄຍບາດນີ້ ຂຶ້ນເຮືອນພຸ້ນແຫຼະ ຂຶ້ນມາ ແມ່ເພິ່ນເອີ້ນໃຫ້ ມາເບິ່ງນີ້ເດ້ວ່າ ມັນໜີບນີ້ວ່າ ເຮັດແນວໃດອອກໄດ້ວະ ໂອ້ ໄປກໍຈັບດຶງອອກເລີຍ. ດຶງລູກມັນບໍ? ເອີ. ເກາະລັງຮຽບຮ້ອຍເລີຍ ຄືເກາະລັກສະນະນີ້ ແລ້ວມັນກໍຢັນນ້ຳ ເອີ້ນວ່າເຫຍື່ອລອຍ. ຊ່ວງນີ້ຊ່ວງທີ່ປາກຳລັງຂຶ້ນຝັ່ງ ນ້ຳເລີ່ມຮ້ອນ ເລີ່ມອຸ່ນ. ເຫັນວ່ານີ້ແຫຼະ ເຫັນປາກວນ ໂຕປະມານໂລ ໄຊໂລ ໂລປາຍນີ້ ໄປໃສເລີຍ. ຊ່ວງເທື່ອປັ່ນກິນເຂົ້າ. ປີ້ງປາກົດ. ກົບຮ້ອງອີກແລ້ວ ກົບ ບໍ່ໄດ້ຂຶ້ນໄປອີກ. ມາເດີພີ່ນ້ອງ ກິນເຂົ້າກ່ອນນອນ. ຄືນວານນີ້ອົດເຂົ້າ ຄືນນີ້ກິນຄັກເລີຍ. ພາກັນກິນເຂົ້າລຽບຮ້ອຍ ພາກັນນອນເດ້. ພໍ່ເດືອນລາວ ເພິ່ນກໍລົງມາຮອດແລ້ວ. ນ້ອງດານອນເຕັນ ບໍ່ຢາກນອນພຸ້ນ ແລ້ວກໍພາກັນນອນ ນອນເປ. ຢູ່ພຸ້ນກໍມີເປມີເຕັນ ພາກັນຫຼັບພາກັນນອນແລ້ວບັດນີ້. ພານໄມ້ກັບບ່າວພາງແມ່ນໄປຝຶກນອນຢູ່ກົກໄຮພຸ້ນແຫຼະ ຫ້ອງນອນຄືນວານນີ້. ນອນເປຕອນເຊົ້າແລ້ວນ້ຳໝອກ ແຕ່ວ່າຕອນນີ້ກະຄັກ ແບບອາກາດມັນບໍ່ຮ້ອນປານໃດນະ ບໍ່ເອົາ. ນອນເຕັນແລ້ວ ໂອ້ ຈົນປຽກເລີຍ. ເປັນໃດ ເຫັນສົ່ງຂ່າວມາ ຍິງຫຍັງ? ຍິງເຍືອງ. ຄິດວ່າໝູປ່າ ບໍ່ແມ່ນບໍ່? ບໍ່ແມ່ນ. ເບິ່ງນະ ໄຟສາຍມັນແຮງ ໄຟສາຍກໍເປີດແຮງ ເຫັນເປັນໂຕເລີຍ. ຂ້ອຍຖ້າດົນເຕີບ ຂ້ອຍຄິດວ່າສັດນ້ອຍ ພວກຮ່ອນເມັນ ຫຼືວ່າໝູປ່າ. ໂຕໃຫຍ່ບໍ່? ໂຕໃຫຍ່ ສົງໄສມັນຕິດກິ່ນ. ຂ້ອຍຢູ່ທີແລກນະ ຢູ່ອັນນັ້ນຖືກຈຸດແລ້ວ ພໍດີໄດ້ຍິນໄກ່ປ່າຂັນ ແລ້ວກໍແລ່ນ ກຽມວ່າຊິຍິງປະມານນີ້ແຫຼະ ໄກ່ປ່າຕົວຜູ້ວ່າຊິຍິງ ບັງເອີນມັນລົງມາແຕ່ພູເດ້. ລົງທາງເຮົາຢູ່ ລົງມາແລ້ວກະ ພໍດີບໍ່ໄດ້ຍິງແລ້ວໄກ່ ງ່ວຍ ງ່ວຍອີກ. ຂ້ອຍຄິດໄລຍະ 10 ແມັດ ເປີດໄຟສາຍຍັງໄກເຕີບ ຂ້ອຍຖ້າກໍດົນເຕີບ ມັນບໍ່ລົງ ສົງໄສມັນຕິດກິ່ນບໍ່ນຳຄ່ຳ. ບໍ່ຖືກຈັກດີ ຫຼືວ່າຖືກເຫັນເລືອດ? ບໍ່ເຫັນຮອດລູກປືນ ແລ້ວບໍ່ເຫັນຮອຍເລືອດ ບໍ່ເຫັນຫຍັງເລີຍ. ໃຫຍ່ອີ່ຫຼີ ຄັ້ງແລກໃນຊີວິດເລີຍທີ່ວ່າໄດ້ຍິງ ປົກກະຕິບໍ່ຄ່ອຍເຫັນ. ເສຍດາຍເນາະ ເສຍດາຍ. ດຳ ດຳຂະໜາດເລີຍ ໂຕດຳ ຄືກັບແບ້ເລີຍເນາະ ຄືກັນກັບແບ້ເລີຍ ຄືກັນ ບໍ່ຕ່າງກັນ. ຂາດຊິບໍ່ໄດ້ເນາະ. ແມ່ນ ເສຍດາຍອີ່ຫຼີ. ສຽງເຮືອຈັກເຂົາເຈົ້າເລາະ ຄືນວານນີ້ຄືກັນ ຄິດວ່າທີມງານເຮົາມາຫາຊູເຮົາກັບບ່າວພາງ ຈິງນັ້ນພວກເຂົາເຈົ້າໃສ່ໝໍ້. ຕອນນີ້ກະຊິໄດ້ນອນພັກຜ່ອນເທົ່ານີ້ແຫຼະ ມື້ອື່ນເຊົ້າພຸ້ນແຫຼະ ໄປຈອບເບິ່ງກົກໝາກໄຮ ຜຶກກົກໝາກໄຮພຸ້ນແຫຼະ ໝາກໄຮໂຕຂຶ້ນໄປຫວ່າງແລງນີ້ ເພາະວ່າເຫັນຂອງໝໍສອງເທື່ອແລ້ວຢູ່ຫັ້ນ ບາງເທື່ອກໍມື້ອື່ນເຊົ້າມັນຊິເຂົ້າຄືເກົ່າ ແຕ່ກໍຫອກກໍບໍ່ເຫັນຫຼາຍປານໃດ ເພາະມັນຍັງບໍ່ທັນສຸກ ມັນເຫຼືອງໆຊື່ ແບບວ່າພວກສັດມັນກໍໄປຈອບຊື່ໆ ຖ້າສຸກນີ້ຄິດວ່າຕ້ອງຫຼາຍແທ້ໆແຫຼະ ພວກເຫັນກໍເຂົ້າ ກົກມັນສູງຍິງງ່າຍ. ເສຍດາຍມື້ນີ້ເຂົ້າແຕ່ກະຮອກໂຕດຽວ ກໍເລີຍໄດ້ແຕ່ກະຮອກໂຕໜຶ່ງກັບນົກໂຕໜຶ່ງ ແລ້ວກໍໄປກາດຍິງເອົາກົບສອງໂຕ. ຕອນນີ້ກົບກໍຍັງຮ້ອງຢູ່ ແຕ່ວ່າບໍ່ໄດ້ໄປແລ້ວພີ່ນ້ອງເອີຍ ນອນພັກຜ່ອນກ່ອນ ເມື່ອຍ. ຄືນວານນີ້ນັ້ນນອນແບບບໍ່ໄດ້ຫຼັບຄັກ ແລ້ວກໍຫຼັບ ພໍດີກຳລັງຊິຫຼັບແລ້ວໄດ້ຍິນໝາກໄຮຕົກ ແລ້ວກໍການອີກ ແລ້ວກໍນອນລຳບາກແດ່ ບໍ່ມີເປ. ຄັນມີເປໜ້າຈະບໍ່ໄດ້ແລ້ວ ບາງລົວນັ້ນ ນອນຫຼັບແບບບໍ່ໄດ້ຮູ້ເມື່ອຕອນມັນເຂົ້າມາ ແລ້ວກໍບໍ່ເຫັນຫຼາຍງ່ານະ ຢູ່ເທິງໆມັນກໍມີແບບມັນເປັນຊັ້ນເປັນຊັ້ນ ຄືຈຸດທີ່ຂ້ອຍຢູ່ນະ ມັນຈະໄດ້ເຫັນແຕ່ຫວ່າງກາງ ທາງເທິງທາງປາຍມັນກໍຈະບໍ່ເຫັນ ແລະທາງລຸ່ມກໍບໍ່ເຫັນ ເປັນແບບນີ້ນະ. ແລະຄືນນີ້ກໍໃຫ້ພານໄມ້ກັບບ່າວພາງຂຶ້ນໄປ ບໍ່ໄຫວແລ້ວ ມັນເມື່ອຍ. ແຖວນີ້ກະ ຄັນໝາກໄຮສຸກກະສັດມັນກະຫຼາຍຄືກັນ ແຕ່ວ່າບໍ່ທໍ່ຢູ່ພຸ້ນ ຢູ່ພຸ້ນມັນເປັນປ່າແບບ ເປັນປ່າດົງດິບແຫຼະ ມີແຕ່ຕົ້ນໄມ້ໃຫຍ່. ເອົາ ພາກັນນອນພັກຜ່ອນກ່ອນພີ່ນ້ອງເອີຍ ຖ້າໄປລຸ້ນມື້ເຊົ້າ ມື້ເຊົ້າວ່າຊິມານຫຼືບໍ່ມານ. ຂໍເວລານອນພັກຜ່ອນນອນກ່ອນ.